ຖ້າກູໄມ່ເມົາ ກູກໍໄມ່ກັບ. ຖ້າກູໄມ່ເມົາ ກູກໍໄມ່ກັບ. ໃຜຈະໄປຍົກມືຂຶ້ນ. ເອົາລະ ແລ້ວກໍມາຢູ່ນຳຂ້ອຍ TMC TV ລາວເນາະ. ເນື່ອງຈາກທີ່ຫ່າງຫາຍກັນໄປນານ, ມື້ນີ້ເຮົາຈະມາສອນເຮັດອັນທາງເຂົ້າເຮືອນ ຫຼື ປະຕູລັບ. ຢາກໃຊ້ແບບຈັ່ງໃດກໍໄດ້ ເຊື່ອງອັນພວກເພັດໄດມອນບໍ ເອົາໄປເຮັດກັນໄດ້ເນາະ. ສິ່ງອຸປະກອນທີ່ຈະຕ້ອງກຽມກໍຄື ລົດໄຟ ແລ້ວກະລາງລົດໄຟ ອັນ ເອົາລາງລົດໄຟເນາະ ແລ້ວກະລົດໄຟ ລາງລົດໄຟ ແບບມີອັນນີ້ນະ ແລ້ວກະລົດໄຟອັນໂຕມັນແລ່ນໄວນະ ແລ້ວກະລາງລົດໄຟທຳມະດາ ແລ້ວກະສອງ ບໍ່ແມ່ນ ແລ້ວກະຫ້າ ຕຽມເຣດສະໂຕນ ແລ້ວກະບລັອກຫຍັງກະໄດ້ເນາະ ຈະໃຊ້ບລັອກອັນເບລັອກ ບໍ່ແມ່ນ ອີ່ຫຍັງກໍວ່າ ຊ່າງເຖາະ ໃຊ້ບລັອກຊາຍກໍໄດ້ ບລັອກໄມ້ກໍໄດ້ ແຕ່ພວກເຮົາຈະມາໃຊ້ອັນສະໂຕນບຣິກເນາະ ແລ້ວກໍອຸປະກອນທີ່ເຮົາຈະສ້າງເນາະ ວາງບລັອກຂຶ້ນມາສອງບລັອກເນາະ ແລ້ວກໍວາງໄປຈັ່ງຊີ້ເນາະ ນີ້ ເຮັດຕາມຂ້ອຍເລີຍ ນີ້ ຕ້ອງໃຫ້ເປັນຈັ່ງຊີ້ນະ ເພື່ອຍູ້ລົດໄຟນະ ແລ້ວກໍວາງລາງລົດໄຟໂຕນີ້ ແລ້ວກໍໂຕແລ່ນໄວນີ້ ແລ້ວກໍລາງລົດໄຟທຳມະດາ ແລ້ວກໍວາງລົດໄຟ. ໂອ້ ລືມບອກໄປຢ່າງໜຶ່ງ ຂຸດລົງ ໂອ້ຍ ຕົກ ນີ້ ແລ້ວກໍຂຸດໄປໝ່ອງນີ້ສອງບລັອກ ແລ້ວກໍເອົາສະຕິກກີ້ພິສຕັນມາ ແນວອັນນີ້ສີຂຽວຕິດຢູ່ອັນໂຕມັນໜຽວໆນະ ຄືກາວນະ ແລ້ວກໍເອົາຫີນມາຕໍ່ເຣດສະໂຕນ ຕໍ່ເຣດສະໂຕນມານີ້ ແລ້ວກໍນີ້ ເອົາ ທຸບຂຶ້ນ ເອົາໃໝ່ ເອົາໃໝ່ ເອົາອັນນີ້ມາເພື່ອໃຫ້ອັນນີ້ມັນມີແສງຊີ້ ແລ້ວກໍວາງລົດໄຟໃສ່ນີ້ ແລ້ວກໍເອົາບລັອກມາຕັນມ້ຽນຈັ່ງຊີ້ເນາະ.